ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ວັນນີ້ກໍມານາອີກແລ້ວ ແດດອ່ອນໆ ຍາມແລງໆ ເນາະພີ່ນ້ອງເນາະ. ນີ້ດຳນີ້ ຫູເຖິກ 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 ມາ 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 ດຳຫູເຖິກ ດຳຫູເຖິກ ດຳຫູເຖິກ. ໃສອັນໝາກອັນນັ້ນມີບໍ່? ໄປເບິ່ງໜໍ່ໄມ້ໄປພີ່ນ້ອງ. ປູກໝາກນັດບໍ່ນີ້ນະ? ລືມຊື້ໝາກນັດເນາະ ຄຶດຢາກ. ເຂົ້າໄປໃນນີ້ບໍ່? ກໍໂຕໃດລະນີ້? ອັນນີ້ຜັກຄຳອີ່ຫຍັງເນາະ ຜັກອີ່ຫຍັງເນາະ ກິນໄດ້ເດີ ຜັກອັນນີ້ກໍໄດ້. ໂອ້ໂຫ ແມ່ວ່າໜໍ່ໄມ້ຫຼາຍວ່າຊັ້ນ ຈະກໍໃດ ແມ່ກໍໃດແຫຼະ. ໂອ້ ນີ້ ເຮັດຕະປຸຢູ່ກໍບໍ່ເຫັນ. ໂອ້ໂຫ ໜໍ່ໄມ້ ຍ່າງເຂົ້າມາແປນໆ ໜຶ່ງກໍບໍ່ເຫັນ. ມັນໜ້າຊິມີອີກຢູ່ເນາະ ແຕ່ວ່າຕາບໍ່ດີ ຕາບໍ່ດີ. ມີບໍ່ຂ້າງນະ? ເບິ່ງ ຕົກຂຸມ. ມັນ ເອີຍ ດຳ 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 ດຳ. ອັນນີ້ຕົ້ນກ້ວຍ ຈັກໄມ້ພີສັງ ສຳມາປີຕະເຄງຕັງຄາງຢູ່. ປ້າ ໜໍ່ໄມ້ພີ່ນ້ອງ ປາດ ຫຼາຍອີ່ຫຼີ ໜຶ່ງ ສອງ ສາມ ສາມໜໍ່ ສີ່ໜໍ່. ດຽວເຂົ້າໄປກໍເຫັນ ອູ້ ກຳລັງພົ້ນຂຶ້ນມາແຕ່ດິນກໍມີຫັ້ນນະ. ປ້າ ໂອ້ໂຫ ມັນມີຕໍມີແຕນບໍ່ແຖວນີ້? ສັບໄປກິນນຳແດ່ຫັ້ນເດນະ. ກຳລັງພົ້ນຂຶ້ນມາແຕ່ຂີ້ດິນ. ເບິ່ງເລາະມາທາງນີ້ກ່ອນ. ອູ້ ທາງນີ້ກໍຂຶ້ນຫ້ຽວແຫຼະ ແຕ່ມັນບໍ່ຢາກເຫັນປານໃດເນາະ ມັນມຸຍຸມາຍະໂພດ. ແມ່ກໍຫວ່ານເຂົ້າແລ້ວໆ ດຽວຊິພາລົງໄປເບິ່ງກ່ອນເນາະ. ຜາຍ ນີ້ ແປນເບິດແລ້ວ. ຕະກີ້ນະມີແຕ່ປ່າເນາະ. ເບິ່ງ ຊິພາໄປເບິ່ງກ່ອນ ໄປ ໄປ ໄປ. ຍາມແລງ ອູ້ຍ ແດດ ວິວສະມາງາມແທ້ພີ່ນ້ອງເອີຍ ສະອອນເດ້ ລົມພັດເຢັນວອຍໆ. ແປນເອີດເຕີດ. ເຂົ້າກໍອອກແລ້ວ ນາຫວ່ານເດ້ ເຂົ້າກໍຫາກໍອອກ. ຝົນຕົກຮ່ຳເນາະ ມື້ຄືນນີ້ກໍຕົກຮ່ຳ. ນີ້ ນ້ອຍໆ ນີ້ກຳລັງອອກ. ນີ້ໃສແຫຼະ ນີ້ເດ້ນີ້ ຫາກໍເປັນໜໍ່ນ້ອຍໆ ຫາກໍຂຶ້ນ ພີ່ນ້ອງ. ກົກໝາກຄໍ້ອັນນີ້ນະ ກໍບໍ່ເປັນຮອດໝາກຊ້ຳ ມີແຕ່ກົກມັນ. ໂອ້ ໂຕນີ້ແຮງງາມ ມັນເຂົ້າມັນອອກເບິ່ງ. ເຫັນຢູ່ບໍ່? ລອຍໆຢູ່ ດົນໆກໍຊິເຫັນອັນເຂົ້າງາມເນາະ ເຫັນເຂົ້າຫັ້ນກໍອອກ. ສາວຫົງກໍບໍ່ຄ່ອຍໄດ້ອອກມາ ບໍ່ຄ່ອຍໄດ້ມາເບິ່ງ ບໍ່ຄ່ອຍເຫັນຕອນມັນອອກງອກອອກອັນນີ້ແບບນີ້ ອອກໜໍ່ອອກແໜງ. ສ່ວນຫຼາຍກໍຊິເຫັນແຕ່ຕອນມັນແບບມັນເກີດ ມັນອັນຂຽວແລ້ວ. ດຳ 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 ດຳຫົວເຖີກ. ໂອ້ ໂທດ ໂທດ ໝຸນເດ້ ໝຸນ ໝຸນ. ຕືດໆໆ ນ້ຳທີ່ຍັງອັ່ງຢູ່ ຝົນຕົກ ຝົນຕົກໃສ່ເນາະ ຍັງອັ່ງຢູ່. ກ້ອງກໍຊິສັ່ນແດ່ເດີ ຂໍໂທດຂໍອະໄພຫຼາຍໆ ກ້ອງບໍ່ມີກັນສັ່ນ. ອຶບ ນັ້ນ ລົງນ້ຳເລີຍ ເຖົ້າດຳເພິ່ນ. ຫວ່ານເຂົ້າແລ້ວກະຝົນກະຕົກມາຮຳໃສ່ໂລດ. ໜ້າຊິເປັນໜອງເນາະ ເປັນໜອງ. ກັບຈັກງົວໃຜ. ໂອ້ ນາປ້າທາງລຸ່ມພຸ້ນ ຈັກຊິຍ່າງລົງໄປຮອດຫຼືບໍ່. ຢາກຍ່າງລົງໄປຢູ່ ຫາກເມື່ອຍ. ມັນໄກເນາະ ເພື່ອຊິຮອດ. ເຮົາເບິ່ງແບບນີ້ມັນກໍບໍ່ໄກປານໃດ ແຕ່ຄວາມຈິງແລ້ວໄກໆ. ຫາປາບໍ່ດຳ? ອັນນັ້ນກໍຈົ່ງໄວ້ໃຫ້ງົວກິນຫຍ້າ ບໍ່ໄດ້ເຮັດເອົາເບິດເນາະ. ນີ້ກໍໜອງປາພີ່ນ້ອງຮັກ ແຕ່ວ່າບໍ່ມີປາ ປ່ອຍປາກໍບໍ່ໄດ້ກິນ ແລ້ວກໍເລີຍບໍ່ໄດ້ປ່ອຍ. ທາງນີ້ກໍເປັນຮ່ອງເປັນໂສກ. ປົກກະຕິນະເຫັດປວກອອກກໍແຖວນີ້ແຫຼະ ແຕ່ວ່າສາວຫົງກໍບໍ່ໄດ້ໄປຫາຊ້ຳ ປີນີ້ກໍຖ້າໃຫ້ມັນອອກຫຼາຍໆກ່ອນເນາະ. ອາໄສວ່າຫຼາຍໆຈັ່ງໄດ້ກິນ. ດຳ ເມືອໄປ ມາໄວ ມາເດີ ມາເດີ. ວ່າຊິລົງເບິ່ງນາປ້າກະຊົງເມື່ອຍເນາະ ຊົງເມື່ອຍຫຼາຍ ເພື່ອຊິຍ່າງຮອດກໍເລີຍບໍ່ໄດ້ລົງຊະ. ທາງນັ້ນກໍເຮັດນາໄຮ່ໃຫຍ່ຄືກັນເນາະ. ພຸ້ນ ບໍ່ເຫັນຊ້ຳ. ຈັກງົວໂຕເອງ ຈັກງົວໃຜ ອັນນີ້ກໍໄດ້ ບໍ່ຈັກຮອດງົວເນາະ. ໄປ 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 ມາ ມາ ມາ. ອອກມາຢູ່ນຳ. ຮຶບ ຮຶບ ເມືອ ເມືອ ເມືອ. ໄຮ່ໃຫຍ່ຄືບໍ່ຢາກອອກປານໃດ ຫຼືບໍ່ທັນໄດ້ອອກບໍ່? ບັດທາງເທິງນັ້ນແຫຼະ ອອກງອກແຫຼະ. ອັນນີ້ກໍຊິເຮັດໄຮ່ໃຫຍ່ຄືກັນ ແຕ່ວ່າມັນຍັງອັນນັ້ນຢູ່ ມັນຍັງຮົກ ມັນຍັງຫາບຢູ່ ກໍເລີຍວ່າຖ້າໃຫ້ແບບຈູດຂີ້ເຫຍື້ອ ຈູດອັນນີ້ໄປສາກ່ອນເນາະ ໃຫ້ມັນແປນສາກ່ອນ ແລ້ວເພິ່ນ ພໍ່ກໍຊິໄຖເຮັດໄຮ່ໃຫຍ່ລວງເລີຍ ຄືກັບສາມໄຮ່ນີ້. ມື້ນີ້ມາຣີວິວນາ ຫວ່ານເຂົ້າ ເຂົ້ານາຫວ່ານໃຫ້ເບິ່ງ ເພາະວ່າສາວຫົງກະດົນໆຊິໄດ້ມາ ກະເລີຍມາ ແລ້ວກະ ອ້າວ ມີໂອກາດໄດ້ຖ່າຍໝາຍ່ຽວ ບໍ່ແມ່ນ ມີໂອກາດໄດ້ຖ່າຍນາຫວ່ານ ນາຫວ່ານໃຫ້ເບິ່ງເນາະ. ນີ້ເພິ່ນຊິເຮັດໄຮ່ໃຫຍ່ເບິດເລີຍ ຊິເຮັດໄປໃຫ້ໄປຮອດຮົ້ວຫັ້ນ. ອັນນີ້ຣີວິວໃຫ້ເບິ່ງເດີພີ່ນ້ອງເດີ ບໍ່ມີອັນຄອນເທັນ ຖ່າຍທຳມະຊາດໃຫ້ເບິ່ງ ຖ່າຍໄຮ່ຖ່າຍນາໃຫ້ເບິ່ງຊະ. ມາເຫັນນາແລ້ວກະສະອອນ ສະອອນ ຊິໄດ້ເມືອແລ້ວ. ຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເດີ. ຝາກກົດໄລກົດແຊຕິດຕາມຊ່ອງສາວຫົງແດ່ເດີພີ່ນ້ອງເດີ. ມີຫຍັງນຳໝາກຈັບຄືມາຮອດພີ້ ພີ້. ດຳ ດຳເມືອ ດຳ. ແມ່ກໍເອີ້ນແຫຼະ ຢາກເມືອແຫຼະ ຢູ່ເຫິງບໍ່ໄດ້ ຢູ່ແປັບໆ ແລ້ວກໍຢາກເມືອ. ຮຶບ.